ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງພົບກັນໃນມື້ນີ້ກໍມີຫຼາກຫຼາຍຂ່າວນຳມາສະເໜີຕໍ່ກັບບັນດາທ່ານ. ເຟດຕັດສິນໃຈຮັກສາອັດຕາດອກເບ້ຍໄວ້ຄືເກົ່າ. ກົມສະສົມສະຫະລັດອາເມລິກາ ເຟດ ໄດ້ຕົກລົງຮັກສາອັດຕາດອກເບ້ຍຄືດັ່ງການຄາດຄະເນ ໃນສະພາບພື້ນຖານເສດຖະກິດໃຫຍ່ທີ່ສຸດຂອງໂລກ ຍັງພວມປະເຊີນໜ້າກັບສະພາບໄພເງິນເຟີ້ທີ່ແກ່ຍາວ, ຄວາມຕ້ອງການດ້ານແຮງງານຫຼຸດລົງ ແລະ ແງ່ຫວັງການເຕີບໂຕບໍ່ແນ່ນອນ ຍ້ອນການປະທະກັນຢູ່ຕາເວັນອອກກາງ. ພາຍຫຼັງການລົງຄະແນນສຽງດ້ວຍອັດຕາ 11 ຕໍ່ 1 ເຟດໄດ້ຕົກລົງຮັກສາອັດຕາດອກເບ້ຍຈາກລະດັບ 3.5 ສ່ວນຮ້ອຍ ຮອດ 3.75 ສ່ວນຮ້ອຍ. ພ້ອມກັນນັ້ນກໍເປີດຄວາມສາມາດຫຼຸດຜ່ອນອັດຕາດອກເບ້ຍໃນທ້າຍປີນີ້. ໃນຖະແຫຼງການໜຶ່ງ, ເຟດໃຫ້ຮູ້ວ່າ ຜົນກະທົບຂອງບັນດາການຜັນແປຢູ່ຕາເວັນອອກກາງ ຕໍ່ກັບພື້ນຖານເສດຖະກິດອາເມລິກາແມ່ນສິ່ງທີ່ບໍ່ແນ່ນອນ. ເຟດຖືວ່າຄວາມຂາດສະຖຽນລະພາບກ່ຽວກັບແງ່ຫວັງດ້ານເສດຖະກິດຍັງຢູ່ລະດັບສູງ. ພ້ອມກັນນັ້ນ, ເຟດກໍຍົກການຄາດຄະເນໄພເງິນເຟີ້ຂຶ້ນລະດັບ 2.7 ສ່ວນຮ້ອຍໃນທ້າຍປີນີ້, ພ້ອມທັງກ່າວເຕືອນຄວາມສ່ຽງເກີດສະພາບລາຄາຂຶ້ນລົງແບບຜິດປົກກະຕິ ຍ້ອນສົງຄາມຢູ່ຕາເວັນອອກກາງ. ທ່ານນາຍົກລັດຖະມົນຕີ ຝາມິງຈິງ ຮຽກຮ້ອງໃຫ້ບັນດາກະຊວງ, ຂະແໜງການທ້ອງຖິ່ນຕ່າງໆ ຮີບຮ້ອນປັບປຸງມາດຕະຖານ ແລະ ຂໍ້ກຳນົດກ່ຽວກັບລະບົບລົດໄຟໃຫ້ສົມບູນ, ໂດຍອີງໃສ່ມາດຕະຖານ ແລະ ລະບຽບການສາກົນ, ແຕ່ປັບໃຫ້ເໝາະສົມກັບສະພາບຂອງປະເທດ. ເປົ້າໝາຍແມ່ນເພື່ອໃຫ້ການດຳເນີນງານລົດໄຟມີຄວາມສົມບູນ ແລະ ສອດຄ່ອງກັນທົ່ວປະເທດ, ພ້ອມທັງເພີ່ມການກວດກາ ແລະ ການເຊື່ອມໂຍງໂຄງການລົດໄຟຕ່າງໆ. ການພັດທະນາໂຄງການລົດໄຟຈຶ່ງບໍ່ແມ່ນພຽງແຕ່ການຂົນສົ່ງ, ແຕ່ເປັນການປູທາງໃຫ້ປະເທດກ້າວໄປສູ່ການເຕີບໂຕຢ່າງຍືນຍົງ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວສານຕ່າງປະເທດທີ່ທາງຂ່າວຕ່າງປະເທດໄດ້ນຳມາໃຫ້ບັນດາທ່ານໄດ້ຕິດຕາມຮັບຊົມ ແລະ ມາຮອດນີ້ການນຳສະເໜີຂ່າວຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໂອກາດໜ້າ, ສຳລັບມື້ນີ້ສະບາຍດີ.